ສະບາຍດີຄຣີເອເຕີມືໃໝ່ ແລະ ມືເກົ່າທຸກທ່ານເນາະ. ການເຮັດຄລິບນີ້ຄືຍັງມີຫຼາຍໆຄົນຍັງຄິດວ່າໜ້າອາຍ ລົງໄປແລ້ວຢ້ານບໍ່ມີຄົນເບິ່ງ. ເຮົາບໍ່ຕ້ອງອາຍເນາະ ເຮົາເຮັດໄປເລີຍ. ການທີ່ເປັນຄຣີເອເຕີນີ້ ເຮົາຕ້ອງກ້າສະແດງອອກ ຕ້ອງລົງສະໝ່ຳສະເໝີ ລົງມື້ລະ 50 60 ຄລິບແຮງດີ ຖ້າເຮົາເຮັດໄດ້ເນາະ. ຖ້າເຮົາລົງໄປແລ້ວນະ ເຂົາຊິເບິ່ງຫຼືບໍ່ເບິ່ງ ອັນນັ້ນມັນເປັນເລື່ອງຂອງເຂົາ ມັນເປັນເລື່ອງຂອງຄົນເບິ່ງ ແຕ່ເຮົາມີໜ້າທີ່ລົງ ເຮົາຕ້ອງລົງຫຼາຍໆເນາະ ບໍ່ຕ້ອງອາຍ ເຮົາສະແດງອອກໄປເລີຍ. ເພາະວ່າວົງການນີ້ເຮົາຕ້ອງຂະຫຍັນເນາະ. ການທີ່ເຮົາລົງຄລິບລົງອີ່ຫຍັງໄປນີ້ ມັນຕ້ອງມີຄົນມາບູລີເຮົາຢູ່ແລ້ວ ຄົນດ່າເຮົາວ່າໂງ່ ປັນຍາອ່ອນ ຈັ່ງຊັ້ນຈັ່ງຊີ້. ຢ່າໄປຫົວຊາເດີພີ່ນ້ອງເດີ ຄືເຮົາລົງເພື່ອຫາເງິນໃນອາກາດ. ອຸປະສັກແບບນີ້ມັນຕ້ອງມີຢູ່ແລ້ວ ໃຜກໍເຈີຄືກັນ. ບາງຄົນນະ ບາງຄົນຖືກເຂົາບູລີວ່າ ເຂົາດ່າວ່າປັນຍາອ່ອນ ຈັ່ງຊັ້ນຈັ່ງຊີ້ ວ່າຜີບ້າ ໃຈອອກແລ້ວ ໃຈບໍ່ສູ້. ບາງຄົນກໍອາດຊິຄິດຈັ່ງຊັ້ນເນາະພີ່ນ້ອງ. ເພາະສະນັ້ນແລ້ວ ເຮົາບໍ່ຕ້ອງເກັບມາຄິດ.